ລູກເອີຍ ຕື່ນມາກິນເຂົ້າຕິ ສວຍແລ້ວ. ໂອ້ຍ ພໍ່ ຈັກໜ້ອຍກ່ອນ ນອນກ່ອນ ຍັງຢາກນອນຢູ່. ໂອເຄ ລູກຊາຍ ຢ່າລືມຕື່ນໄປກິນເຂົ້າເດີ ພໍ່ຊິອອກໄປວຽກກ່ອນ. ອ້າວ ມັນຍັງບໍ່ທັນຕື່ນນອນປານນີ້ບໍ? ຕື່ນຕິລູກເອີຍ ເຮັດວຽກເຮັດງານຕິ ກິນເຂົ້າກິນນ້ຳຕິ ມັນສວຍແລ້ວ. ໂອ້ຍ ແມ່ ລູກນອນກ່ອນ ລູກຍັງຢາກນອນ ຂໍອີກ 10 ນາທີ. 10 ນາທີ 20 ນາທີ ຈະແມ່ນມຶງຂວາງ. ລູກຜູ້ອື່ນນັ້ນເຂົາຕື່ນແຕ່ 5 ໂມງ 6 ໂມງ ໄປຫາປູຫາປາ ຫາເງິນຫາຄຳ ຫາຢູ່ຫາກິນ. ມຶງແມ່ນອີ່ສັງ ມຶງນອນເອົາຫຍັງ? ຜູ້ໃດຊິໃຫ້ເງິນໃຫ້ຄຳມຶງນອນໄປ? ຜູ້ໃດຊິໃຫ້ມຶງເປັນເຈົ້າເມືອງເຈົ້າແຂວງ? ຈະແມ່ນມຶງບໍ່ເປັນຄົນເນາະ ຈະແມ່ນມຶງ ເຮີ້ຍ ເວົ້າມາລະໄມ້ ກູຢາກຟາດຫົວມຶງນີ້. ມຶງຊິຕື່ນລະຕື່ນເດີ ຄັນບໍ່ຕື່ນນຳ ກູຊິມາຫົດຫົວມຶງນີ້. ຕື່ນ! ເຂົາຈະມາເຫຼືອໃຈແທ້ເດ້ ລູກຜູ້ອື່ນຄືມາດັບມາດີແທ້ເນາະ ຕື່ນເດິກລຸກເຊົ້າຫາເງິນຫາຄຳ ບັດລູກກູນີ້ຊະມາໂພດມາເຫຼືອແທ້. ເອີ ລູກເຈົ້ານີ້ມັນບໍ່ດີນີ້ແຫຼະ ຈະໄປເອົາລູກເຂົາມາລ້ຽງໂລດ. ເຮີ້ຍ ເບິ່ງຕິ ເວົ້າລະຖຽງ ເວົ້າລະຖຽງ. ມຶງຊິຕື່ນຫຼືບໍ່ຕື່ນ? ມັນສວຍແລ້ວ. ບັດລູກອີແຫຼຂ້າງເຮືອນຫັ້ນນາ ຊະມາດຸແທ້ ກູເຫັນຕື່ນແຕ່ 2 ໂມງພຸ້ນ. ມຶງແມ່ນອີ່ສັງ 9 ໂມງ 10 ໂມງກໍບໍ່ຕື່ນ. ເມື່ອຍພວກເຈົ້າເອີຍ ມີລູກມີເຕົ້ານະ. ຈົ່ມເລີຍຢູ່ເວີຍ. ເມື່ອຍ. ໃຜຢາກໄດ້ຄຣີມທາຂີ້ແຮ້ ຊ່ວງນີ້ມີໂປຣເດີ ໜຶ່ງແຖມສອງ ສອງແຖມສາມ ສາມແຖມຫ້າ ຫ້າແຖມຫ້າເດີ. ຮຸບປາກ. ແລ້ວກໍລິບເອເຈ ມີໂປຣໜຶ່ງແຖມສອງ ໃຜຂີ້ແຮ້ເໝັນຂີ້ແຮ້ດຳ ຢ່າລືມເອົາໄປໃຊ້ເດີ ໂຕນີ້ນະໃຊ້ດີແຮງ. ຮຸບປາກ. ລິບຕີນເອເຈເດ້ ກູຣີວິວຮອດໃສແລ້ວ ກູລືມແລ້ວນີ້.